ສາວບໍ່? ສາວເລີຍ ຜູ້ສາວມືສອງ. ສາວແມ່ຮ້າງ ເປັນແມ່ຮ້າງໃຈວ່າງມາ 3 ປີ 10 ລ້ານບໍ່ ຄ່າດອງລຸຊາຊັ້ນນີ້ນະ. ແນວນັ້ນ. ຮະ? ຂ້ອຍຈະມີຮອດຈັກເທື່ອ. ມີຮອດຈັກເທື່ອ? ໂອ້ ເທົ່າເລີຊັ້ນນີ້ນະ. 10 ລ້ານກໍຍັງໄມ່ພໍເອົາ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກຳລັງຊິເດີນທາງໄປສູ່ໝູ່ບ້ານໂພນຄຳ ເມືອງວິລະບູລີ ແຂວງສະຫວັນນະເຂດ ເປັນໝູ່ບ້ານທີ່ຫ່າງໄກສອກຫຼີກ ໝູ່ບ້ານທີ່ຕິດກັບຊາຍແດນຂອງແຂວງຄຳມ່ວນ ລະຫວ່າງແຂວງສະຫວັນນະເຂດກັບແຂວງຄຳມ່ວນນະທຸກຄົນນະ. ນຳພາພໍ່ແມ່ພີ່ນ້ອງໄປທ່ຽວຊົມບັນຍາກາດ ແລ້ວກໍວິຖີຊາວບ້ານ ແລ້ວກໍຊົມທຳມະຊາດໃນການເດີນທາງເນາະ. ຝົນຕົກຫຼາຍຊ່ວງນີ້ທຸກຄົນ ເຮັດໃຫ້ໄປໃສມາໃສກໍຍາກເນາະ ແຕ່ເຮົາກໍເລີຍລັດໄປທາງບ້ານນາຊູບໍ່ໄດ້ ທາງບ້ານນາຊູ ບ້ານນ້ຳດິບບໍ່ໄດ້ ເຮົາກໍເລີຍມາທາງບ້ານທ່ານາງລາວທຸກຄົນເນາະ ອອກສູ່ບ້ານທ່ານາງລາວ ເຮົາມຸ່ງໜ້າໄປສູ່ບ້ານໂພນຄຳ ເປັນທາງແດງທຳມະດາເນາະ ໄລຍະທາງກະ 20 ປາຍກິໂລນະທຸກຄົນນະ. ແລ້ວກະຊົມວິວທຳມະຊາດທີ່ສວຍງາມເນາະ ມີພູເຂົາຕັ້ງແຕ່ພຸ້ນ ແຕ່ບ້ານໄຮ່ດົງບັງ ບ້ານຜາພີລ່າງເນາະ ຕາຍ ບ້ານນາເຕີ ບ້ານທ່ານາງລາວ ແລ້ວກະອ້ອມໄປຈະເປັນພູເຂົາໄປຮອດພຸ້ນເລີຍນະ ບ້ານໂພນຄຳ ຮອດພຸ້ນເລີຍທຸກຄົນ ຊາຍແດນຄຳມ່ວນ ຮອດແຂວງຄຳມ່ວນ ບ້ານນາໂມ ນ້ຳກະປໍເນາະ. ຜານີ້ໄດ໋ພີ່ນ້ອງເອີຍ ດຽວເຮົາໄປຕິດຕາມຊົມກັນເນາະ. ອາຊີບຫຼັກໆເຂົາເຈົ້າກັນນັ້ນກໍຄືບໍ່ທັນຮູ້ເນາະ ດຽວເຮົາໄປເບິ່ງຕິດຕາມຊົມກັນເດີພີ່ນ້ອງເດີ. ບ້ານໂພນຄຳນີ້ກໍເປັນບ້ານໜຶ່ງທີ່ຫ່າງໄກສອກຫຼີກ ເປັນໝູ່ບ້ານຊາຍແດນທີ່ຕິດຈອດກັບແຂວງຄຳມ່ວນ ເມືອງໄຊບົວທອງ ລະຫວ່າງເມືອງວິລະບູລີກັບເມືອງໄຊບົວທອງ. ແຕ່ບ້ານນີ້ເປັນໝູ່ບ້ານທີ່ມີພູເຂົາທີ່ສວຍສົດງົດງາມ ທຳມະຊາດຍັງຄົງອຸດົມສົມບູນ ແລ້ວກໍເປັນໝູ່ບ້ານທີ່ມີເດີ່ນລ້ຽງງົວ ຫຼືວ່າເດີ່ນທົ່ງຫຍ້າຫາບເພງໄດ໋ ເຂດນີ້ ແລະກໍເປັນບ້ານທີ່ແປກຫູແປກຕາ ນັ້ນກໍຄືບ້ານທີ່ສະອາດງາມຕາ ແລະກໍບ້ານທີ່ເຮືອນຊານລ້ານແປເຂົາເຈົ້າໄດ້ເປັນການຈັດສັນແບບສົມບູນແບບອີ່ຫຍັງຕ່າງໆເນາະ. ເຮົາກໍໄປກາຍມາກາຍ ບໍ່ໄດ້ອັບເດດໃຫ້ພີ່ນ້ອງ. ສະພາບເສັ້ນທາງກໍຄືເຫັນເນາະ ລະດູຝົນເຮັດແນວເລີກະຍະຢູ່ແລ້ວພີ່ນ້ອງ. ອັນນີ້ມັນເປັນປົກກະຕິ ຊ່ຳນີ້ພໍໄປໄດ້ມາໄດ້ພີ່ນ້ອງເອີຍ ທຳມະດາ ໄປທາງເສັ້ນນີ້. ເຮົາກໍມື້ນີ້ກໍລັດໄປທາງໂຄ້ງເນາະ ບໍ່ແມ່ນລັດທຸກຄົນ ໂຄ້ງມາທາງບ້ານທ່ານາງລາວນະ ເພາະວ່າໄປທາງບ້ານນາເອ ບ້ານນາຊູບໍ່ໄດ້ ບ້ານນາບີບເນາະ. ແລະກະສອງພາກກາງກໍເຕັມໄປດ້ວຍປ່າໄມ້ ປ່າດົງພົງໄພ ປ່າທີ່ຍັງຄົງອຸດົມສົມບູນ ແລະກະພູເຂົາທີ່ສວຍສົດງົດງາມ. ເບື້ອງຂວານີ້ຈະລຽບ ຫົນທາງນີ້ຈະລຽບຕາມຫ້ອມຜາຫ້ອມພູເຂົາໄປຕະຫຼອດເລີຍນະ ຈົນຮອດເມືອງໄຊບົວທອງ ແຂວງຄຳມ່ວນພຸ້ນໃດ໋ທຸກຄົນເອີຍ. ໄປຮອດພຸ້ນແຫຼະ ບ້ານນາໂມ ນ້ຳກະປໍ ທ່າກົກແຄນ ປາກກ້ວຍ ໜອງບອນພຸ້ນແຫຼະພີ່ນ້ອງເອີຍ ໄປເລື້ອຍໆນະ. ມື້ນີ້ກະນີ້ ນ້ຳໃສງາມຂະໜາດ ມັນໄຫຼມາແຕ່ພູເຂົານະທຸກຄົນນະ. ນີ້ແຫຼະຄືພາບທຳມະຊາດທີ່ສວຍງາມ ເອົາມາຝາກມາຕ້ອນ ຜູ້ເລີຄິດຮອດບ້ານ ຜູ້ເລີທີ່ເຮັດວຽກເຮັດງານຢູ່ບ່ອນອື່ນບ່ອນໄກ ບໍ່ວ່າຊິທັງພາຍໃນ ແລະ ຕ່າງປະເທດ ເມື່ອຍຈາກການເຮັດວຽກເຮັດງານ ມາຜ່ອນຄາຍ ມາເບິ່ງທຳມະຊາດທີ່ສວຍສົດງົດງາມນຳບ່າວວົງເດີທຸກຄົນເດີ. ນີ້ແຫຼະຄືຄວາມສຸກຂອງພວກເຮົາທຸກຄົນ. ນີ້ແຫຼະທຸກຄົນ ລະຫວ່າງການເດີນທາງຂອງໄທເຮົາເນາະ ມື້ນີ້ກະຊົມວິວທຳມະຊາດທີ່ສວຍງາມເນາະ ພູຜາປ່າດົງ ພູຜາປ່າເຂົາທຸກຄົນ ທີ່ເຮົາເຫັນເນາະ ແຄມທາງບັນຍາກາດທຸກຄົນເອີຍ. ງາມໆໄດ໋ ທຳມະຊາດເນາະ ທີ່ສວຍງາມທຸກຄົນເອີຍ. ພູຜາປ່າດົງ ແລ້ວກໍມີສຽງນ້ຳຕົກຕາດລົງມາແຕ່ພູເຂົາທຸກຄົນ ສຽງຕົ້ນເຂົ້າເຂົາເຈົ້ານັ້ນຄືຊິງາມຂະໜາດ ເຂົາດຳຄາແຮນຄາແຮນນີ້ທຸກຄົນເດີ. ໂອ້ ເປັນເສັ້ນທາງຍຸດທະສາດເດ້ແຖວນີ້ທຸກຄົນເດີ ເຂດນີ້ເນາະ. ໂອ້ ນີ້ແຫຼະທຳມະຊາດທີ່ສວຍສົດງາມ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ຜູ້ເລີທີ່ຢູ່ພາຍໃນ ແລະ ຕ່າງປະເທດ ບໍ່ໄດ້ສູ່ກາຍໄປກາຍມາໃນເຂດນີ້ ບໍລິເວນນີ້ນະ ເຂດຊາຍແດນແຂວງຄຳມ່ວນກັບແຂວງສະຫວັນນະເຂດທຸກຄົນເນາະ. ພູຜາປ່າດົງຍັງຄົງອຸດົມສົມບູນນະທຸກຄົນນະ. ໜ້າຈະມີເຍືອງມີຫຍັງເດ້ທຸກຄົນເດ້. ທຳມະຊາດ ພູປ່າບ່ອນແຊວໆຢູ່ທຸກຄົນເດ້ເນາະ. ໄປ ນີ້ແຫຼະ ທຳມະຊາດທີ່ສວຍງາມເນາະ. ຫຼັງຈາກນັ້ນເຮົາກໍເດີນທາງຕໍ່ທຸກຄົນເອີຍເນາະ ດ້ວຍລົດຈັກມໍເຕີໄຊ ໄປສອງຄົນກັບທີມງານບ່າວດວງ ເຊັ່ນເກົ່າເຊັ່ນເຄີຍທຸກຄົນເອີຍ. ຖ້າໄປຜູ້ດຽວກໍບໍ່ລອດນະ ຄືວ່າຢ້ານກັບຄ່ຳທຸກຄົນເອີຍ ຢ້ານນັ້ນ ລົດເປັນຫັ້ນເປັນນີ້ແດ່ ອັນຕະລາຍແດ່ເນາະ ຄືວ່າໃຜກໍແນມບໍ່ເຫັນທຸກຄົນເອີຍ. ພາບບັນຍາກາດສຸດຍອດເລີຍ ມາເສັ້ນທາງເຂດນີ້ ໂອ້ຍ ພູເຂົາອ້ອມລ້ອມ ຍອມຮັບວ່າທຳມະຊາດສວຍສົດງົດງາມ ປະທັບໃຈ ເມື່ອຍຈາກການເຮັດວຽກເຮັດງານ ໝົດມື້ໝົດເວັນ ມາທ່ອງຊົນນະບົດນຳບ່າວວົງຄົນໄທບ້ານ ເຊັ່ນເກົ່າເຊັ່ນເຄີຍ ເອົາມາຝາກມາຕ້ອນພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ມັກໃນທຳມະຊາດ ມາຜ່ອນຄາຍ ສູດອາກາດບໍລິສຸດ ຜຸດຜ່ອງ ຍອມຮັບວ່າເສັ້ນທາງເສັ້ນນີ້ປະທັບໃຈຫຼາຍນະທຸກຄົນນະ. ບໍ່ວ່າຊິຍາມແລ້ງຍາມຝົນກໍງາມໃດ໋ ພູເຂົາ ພູຜາ ປ່າດົງເນາະ ພົງໄພ ເຫັນແລ້ວສຸດປະທັບໃຈ ເຫັນແລ້ວກໍໄດ້ ເຫັນໃນພາບ ເຫັນໃນໂທລະທັດແຕ່ກີ້ ມີງາມສ່ຳໂຕເອງເຫັນໂຕຈິງໄດ໋ທຸກຄົນເອີຍ. ງາມສຸດຍອດເລີຍ ອະລັງການ ມາເຫັນແລ້ວສຸດທີ່ປະທັບໃຈ ສຸດທີ່ຄວາມບັນຍາຍເນາະ ເພາະວ່າມັນງາມ ພູເຂົາທີ່ສູງຊັນເນາະ ປ່າໄມ້ຍັງອຸດົມສົມບູນ ທົ່ງນາປ່າເຂົ້າ ທົ່ງນາປ່າເຂົາ ເຮົາໄດ້ມາສຳຜັດເສັ້ນທາງໄປບ້ານໂພນຄຳນີ້ສຸດຍອດອີ່ຫຼີ ງາມທຸກຄົນເດ້ ງາມແລ້ວງາມອີກ ງາມສຸດທີ່ປະທັບໃຈໄດ໋. ເຮົາໄດ້ໄປບ່ອນອື່ນບ່ອນໄກ ບ່ອນອື່ນກໍງາມເນາະ ງາມໄປຫຼາຍໝ່ອງຫຼາຍບ່ອນ ໄດ້ໄປທ່ຽວພີ່ນ້ອງ ມີຊີວິດຊີວາ ເຮັດໃຫ້ຊີວິດນີ້ຄຸ້ມ ສຸດຄຸ້ມນະ ໃນການຜະຈົນໄພ ໃນການເດີນທາງໃນແຕ່ລະມື້ ໄປບ້ານນັ້ນບ້ານນີ້ ໄປໄດ້ລຶ້ງໄດ້ເຄີຍ ໄປທ່ຽວໝູ່ບ້ານນັ້ນໝູ່ບ້ານນີ້ ສິ່ງທີ່ບໍ່ເຄີຍເຫັນກໍໄດ້ເຫັນ ສິ່ງທີ່ບໍ່ເຄີຍໄປກໍໄດ້ໄປ ສິ່ງທີ່ບໍ່ເຄີຍຮູ້ຈັກກໍໄດ້ຮູ້ຈັກ ໄດ້ເປັນຍາດຕິພີ່ນ້ອງ ໄດ້ລຶ້ງໄດ້ເຄີຍກັບຊາວບ້ານ ພົບປະໂອ້ລົມ ມັນກໍສຸດທີ່ປະທັບໃຈທຸກຄົນເອີຍ. ມາເສັ້ນທາງເຂດນີ້ເຮົາຈະແນມເຫັນວ່າປ່າໄມ້ຍັງອຸດົມສົມບູນ ບໍ່ວ່າຊິເປັນໄມ້ເປີຍ ໄມ້ທຳມະຊາດ ເກີດຂຶ້ນຈາກທຳມະຊາດນະທຸກຄົນເອີຍ. ແຖວນີ້ຝົນຕົກດຸຕົກດີນະ ຍາມແລ້ງກໍຍັງຕົກທຸກຄົນເອີຍ ນ້ຳບໍ່ສູ່ຈະແຫ້ງໃນເຂດນີ້ນະ ປ່າໄມ້ມັນອຸດົມສົມບູນ ປ່າໄມ້ຍັງຫຼາຍໄດ໋ທຸກຄົນເນາະ. ເຮັດໃຫ້ມັນເປັນແຮ່ ເສັ້ນທາງເຂດນີ້ນະ ເຮັດໃຫ້ມັນກໍບໍ່ເປ່ເພເສຍຫາຍໄປເລີຍ ຜູ້ເລີຍຈະໄປຈະມາຍາມແລ້ງຍາມຝົນກໍໄດ້ ຢ້ານແຕ່ຝົນຕົກ ແລະ ນ້ຳປ່າໄຫຼຫຼາກ ນ້ຳປ່າມາກະທັນຫັນເນາະ ເຮັດໃຫ້ມັນໄຫຼລັດທາງ ໜ້າຈະໄປບໍ່ໄດ້ ບາງຄັ້ງກໍບໍ່ຫຼາຍດອກພີ່ນ້ອງເອີຍ ດາບມື້ສອງມື້ ສູງສຸດກໍໄດ້ເນາະ. ນີ້ແຫຼະຄືພາບທຳມະຊາດຄວາມສວຍງາມ ເອົາມາຝາກມາຕ້ອນພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ເຮົາກໍໄດ້ເຫັນຫຼາຍອັນຫຼາຍສິ່ງຫຼາຍຢ່າງ ເສັ້ນທາງໄປບ້ານໂພນຄຳນີ້ ມື້ກ່ອນເຮົາກໍໄປຢູ່ ແຕ່ບໍ່ໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ພີ່ນ້ອງເອີຍ. ສອງຟາກຂ້າງນະຈະເປັນທົ່ງນາ ແລ້ວກະທົ່ງຫຍ້າ ເດີ່ນລ້ຽງງົວທຸກຄົນ ອີ່ຫຍັງຕ່າງໆເນາະ. ໂອ້ ເໝາະກັບການປູກຝັງລ້ຽງສັດນີ້ ພາກນີ້ກະເປັນເດີ່ນຫຍ້າໝົດທຸກຄົນເດີ. ໂອ້ ເດີ່ນຫຍ້າທັງໝົດໄດ໋. ມາຮອດບ້ານໂພນຄຳນະທຸກຄົນນະ ຈະມີຮ້ານຄ້າໃຫຍ່ໃນຊ່ວງນີ້ ນີ້ ເດັກນ້ອຍກໍຈະເອົາໄປຊື້ຂະໜົມຂະໜົມແລ້ວນີ້. ສີ່ແຍກເນາະ ທາງນີ້ຈະລັດໄປໃສ່ບ້ານນ້ຳດິບນະທຸກຄົນ ບ້ານນາຊູເນາະ ແຕ່ວ່າມື້ນີ້ໜ້າຈະມາບໍ່ໄດ້ ເພາະວ່ານ້ຳຖ້ວມທຸກຄົນເອີຍ. ເຮົາກໍເລີຍຕັດສິນໃຈມາທາງບ້ານທາດນາງລາວເນາະ. ເປັນວິວທຳມະຊາດທີ່ສວຍງາມໄດ໋ ເຮົາມານີ້ມັນເປັນພູຜາປ່າດົງ ຫຼືວ່າພູເຂົາເນາະ ອ້ອມລ້ອມພຸ້ນ ໄປໃສ່ແຂວງຄຳມ່ວນພຸ້ນແຫຼະທຸກຄົນ. ບ້ານນີ້ແບບບ້ານຈັດສັນເລີຍ ບ້ານໂພນຄຳທຸກຄົນເດ້ ເຮືອນຫ່າງໆ ໄປຊິເລີນະ ຮະ ຊິໄປໃສ? ມາຫຼິ້ນນຳໝູ່ບໍ່? ມາຫຼິ້ນນຳເອີຍ ຍາມແລງໆ. ມາແຕ່ຊະເລີນີ້ນະ ໄດ້ພຽງມາກິນແລງນະ. ໄມ່ໄດ້ເລີຍ ມາແຕ່ນາ ແຕ່ນາ ເຮີ ໄລ່ໄຂ່ຍ້ອຍ ມື້ນີ້ບັງເອີນມັນແດດເນາະ. ນີ້ຫຼານ ໄປເລ້ຽງໂງ່ ໄປລ້ຽງໂງ່. ໂອ້ ໄປຜູ້ດຽວເລີຍທຸກຄົນເອີຍ. ໄປ ບ້ານຈັດສັນໃນບ້ານນີ້ນະ ລັກສະນະຈັດສັນທຸກຄົນເອີຍ ເຮືອນຫ່າງໆ ແລ້ວກະແຖວເດີ່ນເຮືອນກະເຂົາເຈົ້າຈະລ້ຽງໂງ່ ລ້ຽງຄວາຍ ລ້ຽງສັດລ້ຽງເຊີນະທຸກຄົນເອີຍ. ອັນນີ້ຈະເປັນເສັ້ນທາງໄປແລ້ວກະສຸດໄດ໋ທຸກຄົນເອີຍ ຫຼືວ່າລັດໄປໄດ້ ໄປໄຮ່ໄປນາ ໄປໂຫໄປສວນເຂົາເຈົ້ານະເນາະ. ບ້ານໂພນຄຳນະເປັນບ້ານທີ່ມີວັດ ແຕ່ບໍ່ມີຍາຄູເນາະທຸກຄົນເນາະ. ສະຖານທີ່ບໍລິເວນວັດນະຕິດກັບທາງໄປທາງບ້ານທາດເດ້ທຸກຄົນນີ້ ໂຄ້ງພຸ້ນນີ້ງາມເດ້. ຜູ້ຊາວບ້ານເຂົາເຈົ້າກຳລັງມາແຕ່ນາແຕ່ໄຮ່ ເຕັມຄັນລົດໄຖທຸກຄົນເອີຍ. ແລ້ວກໍຕິດກັບໂຮງຮຽນປະຖົມເນາະ ເປັນບ້ານຂອງຊົນເຜົ່າຜູ້ໄທທຸກຄົນເນາະ. ໄດ້ ເຂດນີ້ນີ້ ບ້ານນີ້ເປັນບ້ານທີ່ແບບລັກສະນະເຂົາຈັດສັນນະ ບ້ານນີ້ ໄດ້ທຸກຄົນ ກະສະດວກສະບາຍໄປອີກແບບເນາະ ທີ່ເຮົາໄດ້ມາເບິ່ງມາເຫັນ ແລ້ວກະຊ່າງມີສະຖານທີ່ດິນວ່າງເປົ່າຫຼາຍນີ້ ແຖວນີ້ເປັນຫາບພຽງກວ້າງສະອາດງາມຕາ. ບ້ານນີ້ເໝາະສົມກັບການຕັ້ງຖິ່ນຖານບ້ານເກີດເມືອງນອນທຸກຄົນເອີຍ. ສະຖານທີ່ຍັງກວ້າງຂວາງຫຼາຍ ມີສັນຍານອິນເຕີເນັດ ມີໄຟຟ້າແລ້ວທຸກຄົນເອີຍເນາະ. ສັນຍານອິນເຕີເນັດນີ້ຈະເປັນຫຼັກ 7 ຫຼັກ 5 ເດີທຸກຄົນເດີ ໄອໂຟນ ເອັມໂຟນເນາະ ທຸກຄົນເນາະ. ນີ້ແຫຼະບັນຍາກາດໃນບ້ານໂພນຄຳທຸກຄົນເອີຍ. ດຽວເຮົາເລາະໄປຕໍ່ເນາະ. ເຂົາເຈົ້າມາແຕ່ໄຮ່ແຕ່ນາພີ່ນ້ອງເອີຍ ພຸ້ນ ອໍ ໄດ້ຫວາຍເຕັມລົດໄຖນາເລີຍນະທຸກຄົນນະ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ສະຫງົບ ແລ້ວກະໄດ້ຍິນສຽງເພງໂລດມາບຶບບຳບຶບບຳຢູ່ທຸກຄົນເອີຍເນາະ. ໂອ້ ບ້ານນີ້ນະເປັນທາງແດງ ດິນກະນານເປີ້ນແດ່ ແຕ່ວ່ານ້ຳເຊາະທຸກຄົນ. ເສັ້ນທາງນີ້ເປັນທາງແດງທຳມະດາ ລັດສູ່ເມືອງໄຊບົວທອງໄດ໋ ເມືອງໃໝ່ໄຊບົວທອງເນາະ. ວິດໝູ່ບ້ານນີ້ຈະເປັນອັນເມືອງໄຊບົວທອງເລີຍທຸກຄົນ ເຂດນີ້ເນາະ. ເຮົາກໍໄປກາມາກາຍ ບໍ່ໄດ້ມາອັບເດດໃຫ້ພີ່ນ້ອງໄດ້ມາເບິ່ງມາຊົມໄດ໋. ໝູ່ບ້ານນີ້ເນາະ ເປັນໝູ່ບ້ານທີ່ສະຫງົບສຸກ ຊົນເຜົ່າຜູ້ໄທໄດ໋. ໂອ້ ເຂົາເຈົ້າມາແຕ່ໄຮ່ແຕ່ນາ ຫົວຊິເຄີທຸກຄົນ ໄດ້ຫົວຊິເຄີມາກິນເນາະ ມາແຕ່ໄຮ່ແຕ່ສວນ. ໂອ້ ເສັ້ນທາງທຸກຄົນ ໝຸ່ນປຸ້ຍໆເລີຍນີ້ນະ ລະດູຝົນແບບນີ້ລະທຸກຄົນ ເອົາໄມ້ເຊີນີ້ນະ ລົດມັນໄປມີຈະໄດ້ເລີຍນະ. ແລ້ວໄຮ່ແລ້ວນາລະ ສະດວກສະບາຍແລ້ວບາດນີ້ເນາະ. ເປັນໃດ ເຂົ້າ ນ້ຳບໍ່ໄດ້ຖ້ວມເຂົ້າບໍ່? ກາຍລະຖ້ວມ ຖ້ວມກັນບໍ່ແຖວແຄມຜານີ້ກະ? ແບບວ່າໜ້າເຂົ້າບໍ່ທັນແກ່ເນາະ ຢູ່ຊິເລີກະ ແຖວເລີກະຕາຍເກືອບວ່າຈະເບິດພຸ້ນປີນີ້ນະ. ດຳແລ້ວ ໂອ້ ນ້ຳຖ້ວມ ແຖວໜ້າແຖວເຮົານະໄຄແນ່ ແຖວໜ້າແຖວເຮົານະເຂົ້າແກ່ແຫຼະ. ດຳພະດຳກ່ອນໝູ່ ວັນທີ 10 ປາຍເດືອນ 6 ດຳ ບໍ່ເປັນຫຍັງ ແຖວໜ້າເຮົາ ມັນຖ້ວມກໍຖ້ວມລາດຊື່ໆ ທາງອັນສະພອນນະ. ມີຈັກລາຄາບ້ານເຮົານີ້ບໍ່? 60 ປາຍເນາະ 60 ປາຍບໍ່? 60 ພຸ້ນບໍ່? ແຕ່ວ່າກວ້າງອີ່ຫຼີເນາະ ມັນເປັນແບບ ຄືແບບບ້ານຈັດສັນນະ ໄປທາງພຸ້ນເດ້ ຊົນທາງເໜືອນະ ຢາຍໆໄປເນາະ. ເພິ່ນລະເພິ່ນຫ້າງຕໍ່ແຖວ ບາງບ່ອນກໍມີດິນເປົ່າວ່າງຫຼາຍ ເໝາະກັບການຕັ້ງຫຼັກປັກຖານຂະໜາດ. ໂອ້ ລົງແລ້ວບໍ່ ນ້ຳໃນວັນນີ້ນະ ໄມ່ຖ້ວມບໍ່? ລົງແລ້ວ ລົງແລ້ວ ຍັງຢູ່ທາງໜ້າໜອງໂຂງ ແຕ່ວ່າໄປໄດ້ຢູ່ ລົດຈັກເຮົານີ້ເນາະ. ໄປໄດ້ ໄປໄດ້ເນາະ. ແລ່ນແຊວໆຢູ່ ທາງບ້ານນາຊູນີ້ໄປໄດ້ບໍ່ເນາະ? ໄດ້ ໄດ້ ວິດບໍ່? ເພິ່ນແຈໄດ້ ແຕ່ເຮົາມາທາງພີ້ ທາງບ້ານທາດ ໂຄ້ງຈົນຄ່ຳນີ້ນະ ມັນຮອດນະ. ນີ້ກໍສະບາຍແລ້ວເນາະ ຕັ້ງດິນ ໄດ້ເຕງ ໄດ້ເຮືອລົດໄຖພ້ອມນີ້ ແລ້ວໄຮ່ແລ້ວນາ ແລ້ວກັນຊ່ຳບໍ່ແລ້ວເນາະ ຕາຍເບິດແລ້ວ. ໂອ້ຍ ຫຼາຍຄົນລະຍືດເຂົ້ານີ້ ຊາວບ້ານແຖວເລີກກະປີນີ້ນະ ເຂົ້າຕາຍກໍມັນນີ້. ໂອ້ຍ ເຮັດແນວເລີ ນາຫ້າມຕາຍໝົດ ຫຍ້າແລແນວນີ້ເຊີ ນາໂນນເຮັດຫຍັງໃຄໄດ້. ປາ ເປັດຫຼາຍອີ່ຫຼີ ບໍ່ຂາຍບໍ່ ເປັດນະຫຼາຍແທ້ໆນະ ເລິກອີ່ຫຼີເນາະ. ຊ່ອຍເຫຼືອນ້ຳຖ້ວມບໍ່? ໂອ້ ໄດ້ບໍ່ເບັດ ໄດ້ບໍ່ປານັ້ນລະ? ບໍ່ໄດ້. ໂອ້ ເປັດແຊວໆຢູ່ທຸກຄົນເດ້ ພໍດີຄືກະກາງຈະຂາຍກະຍາກເນາະ ມັນຍັງນ້ອຍ. ຢາກກິນກໍພໍດີເສຍດາຍ ພໍດີແລ້ວ ຍາມກ່ຽວເຂົ້ານີ້ ພໍດີແລ້ວນີ້. ໄດ້ ເຂົ້າມາພີ້ຈະເປັນອັນເຮືອນຫຼັງໃໝ່ເດ້ ສ່ວນຫຼາຍທຸກຄົນເອີຍ. ບ້ານທີ່ບໍ່ກວ້າງປານໃດ ແຕ່ວ່າສະພາບພື້ນທີ່ດິນກວ້າງເນາະ ເປັນແບບບ້ານຈັດສັນທຸກຄົນເອີຍ. ນີ້ ອອກໄປນີ້ກໍຈະເປັນທົ່ງນາ ແລ້ວຕິດກັບພູເຂົາ ງາມທຳມະຊາດນີ້ທຸກຄົນເອີຍ ເຂດນີ້ເນາະ. ອັນນີ້ຈະເປັນເລົ້າເຂົ້າ ຫຼື ບ້ານເຂົ້ານະທຸກຄົນນະເນາະ. ບ້ານນີ້ເປັນບ້ານທີ່ກຳລັງເລີ່ມສ້າງສາພັດທະນາເດ້ເນາະ. ມື້ນີ້ກໍໂຊກດີມັນແດດທຸກຄົນນີ້. ເຂດນີ້ນະ ເຂົາເຈົ້າຍັງເອົາໄມ້ກະແສນນີ້ທຸກຄົນ. ພໍ່ເລີເຄີຍທັນເອົາໄມ້ກະແສນມາສານຍ່າງໄກ່ຍ່າງເປັດ ຍ່າງຊື່ນີ້. ບ້ານເຮົານີ້ບໍ່ຢາກມີ ມັນເປັນຂີ້ແລ້ວທຸກຄົນເອີຍນະ. ແຖວນີ້ຍັງມີໃຫ້ເບິ່ງໃຫ້ໃຊ້ຢູ່ນີ້ ໄມ້ກະແສນທຸກຄົນ ຍັງມີເດີແຖວນີ້ນະ. ຮັງໄກ່ນີ້ ເຮັດຮັງໄກ່ ເອົ້າ ໂຕນໜີແລ້ວທຸກຄົນ. ໂອ້ຍ ໄປໂທດເຂົາແລ້ວ ໄກ່ມັນຢ້ານທຸກຄົນເອີຍ. ໂອ້ ມັນໂຮງຮັງມັນນະ. ໂອ້ ງົວເຂົາເຈົ້າ ໂອ້ ຫຍ້າດົກ ເພິ່ນເລີບໍ່ມີເດີ່ນຫຼາຍ ກໍເຂົາເຈົ້າກໍລ້ຽງຢູ່ຕາມເດີ່ນເຮືອນເດີ່ນບ້ານທຸກຄົນເອີຍ. ປໍ ຜີງາມຂະໜາດ ລຸ້ນຢູ່ທຸກຄົນເອີຍ. ຄືຈະແມ່ນແມ່ມ່ານນະທຸກຄົນນະ. ມາບ້ານນີ້ກໍຕົ້ນໄມ້ຫຼາຍ ຕົ້ນໄມ້ຫຼາຍເລີຍທຸກຄົນເອີຍ. ເນາະ ຄືວ່າລະຍາມຝົນ ແຕ່ກໍບ້ານທີ່ບໍ່ເປີ້ນບໍ່ເປິ ມາບ້ານນີ້ນະທຸກຄົນເອີຍ. ບໍ່ເປີ້ນບໍ່ເປິໄດ໋ ທາງແດງກໍທຳມະດາ ເປັນໂບກຕົມກໍເລັກໆນ້ອຍເດີທຸກຄົນເດີ. ອັນນີ້ຈະເປັນແຜນຜັງ ຫຼື ແຜນທີ່ບ້ານໂພນຄຳເນາະ ໄດ້ທຸກຄົນເອີຍເນາະ. ອັນທີ່ທ່ານເຫັນນີ້ແຫຼະ ມີຕົ້ນໄມ້ ແລ້ວມີຮູບເຮືອນນະທຸກຄົນນະເນາະ. ສອງຟາກຂ້າງຈະເຕັມໄປດ້ວຍເຮືອນຊານລ້ານແປຂອງຊາວບ້ານ. ໂອ້ ເມືອໃສນີ້ນະ ເມືອໃສ ບໍ່ທ້ອງບໍ່? ໂອ້ ໄປໄດ້ແລ້ວທຸກຄົນເອີຍ. ໂອ້ ບັນຍາກາດຍາມແລງໆ. ໂອ້ ທຸກຄົນເອີຍ ຄືຊິແມ່ນນ້ຳຖ້ວມບໍ່ ງົວເຂົາເຈົ້າເອົາມາໄວ້ຢູ່ເດີ່ນບ້ານຫຼາຍໆນີ້ ແຂນໝາກກະໂລງ. ໂອ້ ໝາກກະໂລງໂຍມທຸກຄົນ. ໝາກກະໂລງໂຍມນີ້ ມັນກິນອີ່ມຫຼາຍ ມັນຈົນຢືນຊຶ້ງ ງົວໂຕນີ້ນະ ງົວດຳອີ່ໝຸ່ມທຸກຄົນເອີຍ. ໂອ້ ມີແຕ່ໂຕຕຸ້ຍໆ ພີ້ໆ ໄດ໋ ສະອອນ ສະອອນຫຍ້າມັນດົກທຸກຄົນເອີຍ. ໂອ້ ນີ້ກໍໄກ່ພ້ອມນີ້ນະ ເຍີະຢູ່ເນາະ. ແລ້ວກໍມາບ້ານນີ້ເຮົາຈະເຫັນວິວທຳມະຊາດທີ່ສວຍງາມ ນັ້ນກໍຄືພູເຂົາທຸກຄົນເອີຍ ພູຜາປ່າດົງເນາະ ອ້ອມຢູ່ເນາະ. ເຮີ້ຍ ງົວເຂົາເຈົ້ານະ ພີ້ລຸລຶນຢູ່ ເປັນຕາສະອອນ. ສັດລ້ຽງເຂົາເຈົ້າແຖວນີ້ພີ່ນ້ອງ ອຸດົມສົມບູນເນາະ ຫຍ້າຫຼາຍ. ປໍເດີ ຄືຊິແພງຂະໜາດນັ້ນລາຄາມັນນີ້ທຸກຄົນເອີຍ. ງົວມັນໃຫຍ່ມັນຕຸ້ຍເນາະນີ້ນະ ໂຕນີ້ກໍ ໂອ້ ຊາວບ້ານເຂົາເຈົ້າກໍມາແຕ່ນາ ທຸກຄົນເອີຍ. ໂອ້ ເຕັມຄັນລົດໄຖ ສ່ວນຫຼາຍໃຊ້ລົດໄຖຫຼາຍແຖວນີ້. ໂອ້ ໂອ້ ປາໂຕເຍີະ ຊ່ວງນີ້ຍັງກິນອັນນົມຢູ່ທຸກຄົນ ງົວເຖິກໂຕນີ້ນະ. ສະບາຍດີ ເຮັດໄປຊ່າງຜູ້ນີ້ ໃສ່ຊຸດວັນເກີດເລີຍ. ເທີ ໂຕບໍ່ໜາວບໍ່ໂຕນະ? ຮ້ອນ ຮະ? ຍັງ ຮະ? ມີແມ່ນພໍ່ໂຕໃດນີ້ໃດ ແຂກໄທບ້ານມາຫາໃດ. ວ່າພໍ່ໂຕບໍ່? ພໍ່ໄປວິບໍ່? ທຸກຄົນ ເຂົາເຊີຫຍັງອັນນີ້ນະ ກະປ໋ອງນີ້ນະ? ເຂົາເຊີເຮັດຫຍັງນີ້? ເຊີໝາຍໄວ້ ຢ້ານງົວຫຼົງດຽວ. ໂອ້ ງົວງາມເນາະ ຢ້ານໝູ່ຫຼົງເອົາ. ເລິກໝາຍໄວ້ທຸກຄົນນີ້ນະ ແຕ່ລະໂຕນະມີແນວໝາຍນີ້. ຈອນງົວລາວນີ້ທຸກຄົນ ພີ້ຄັກອີ່ຫຼີ ລຸລຶນຢູ່ນະ. ອໍ ເທີ. ຝົນຕົກບໍ່ ຍັງເອົາມານີ້ນະ? ຝົນຕົກບໍ່? ຍ້າຍໄປຍ້າຍມາ ຄືຊິແມ່ນອັນ ມີເດີ່ນຫຍ້າພັນເດ້ ຂ້ອຍເບິ່ງງົວນີ້. ນັ້ນລະມັນຍັງພີກະດະກະດໍນີ້ນະ ພີຈະມີບ່ອນບົກ ທຸກຄົນເອີຍ ເລິກອີ່ຫຼີ. ຜູກງົວໃນຊົນນະບົດທຸກຄົນເອີຍ ອຸ້ຍ ພີດີງາມຂະໜາດ. ເປັນຕາສອງ ສາມຜູ້ສາວຫັ້ນນະ. ໂອ້ ມີຜູ້ສາວທຸກຄົນ ດຽວເຮົາຂຶ້ນເບິ່ງດູ ຂຶ້ນໄດ້ບໍ່? ນ້ຳເຢັນໝົດແລ້ວເນາະ ເຂົານະເນາະ. ສະບາຍດີຜູ້ສາວ. ຜູ້ສາວບໍ່? ສາວເລີຍ ຜູ້ສາວມືສອງ ສາວແມ່ຮ້າງ. ໂອ້ ປະຜົວແຕ່ດົນແລ້ວ. ດົນເຕີບ ແຕ່ 2023 2 ປີ 3 ປີແລ້ວເນາະ. ໂອ້ 3 ປີປາຍ 3 ປີ. ປະກະມັນອັນນັ້ນແລ້ວ ມັນເດືອນ 6 ແລ້ວ. ບໍ່ ມັນຊິບໍ່ໄດ້ກັບໄປບໍ່ນີ້? ຮະ? ບໍ່ໄດ້ຈະກັບໄປເອົາອີກບໍ່? ແຕ່ປະເອົາມາໄດ້ຕິດຕໍ່ເດ້. ບໍ່ໄດ້ຢູ່ບ້ານດຽວນີ້ບໍ່? ຢູ່ແຕ່ໂຫ ຢູ່ວ່າຂີ້ນະພຸ້ນ. ໄດ້ລູກນຳກັນຈັກຄົນ? ໄປທາງບ້ານນ້ຳໂມເນາະ ແມ່ນບໍ່? ໄປທາງບ້ານຜາວພຸ້ນເດ້. ໄປທາງບ້ານ ບ່ອນແວ່ສີ່ແຍກບ້ານຜາວເດ້. ອໍ ພຸ້ນ ເຂົາເອີ້ນຊື່ບ້ານສົມບູນ ແຕ່ສ່ວນຫຼາຍ ອໍ ເພິ່ນບ້ານສົມບູນ. ບ້ານສາວບໍ່ຮູ້ວ່າເຮົາພົບຢູ່ມື້ນັ້ນ. ພົນນະດີບໍ່? ເອີ ຄືພົນນະດີແມ່ນບໍ່? ເອີ ເຮົາໄປ ຈະໄປຮອດຮ້ານເວດ ແວ່ຂຶ້ນທາງຂວາເດ້. ແມ່ນ ກໍຢູ່ຫັ້ນແຫຼະ ໄດ້ 2 ປີປາຍ. ໜຶ້ງເຂົ້າເປົ່າໄຟແລ້ວແຫຼະ. ໂອ້ ມາຄ່ຳພຸ້ນແລ້ວເນາະ ເຮົາບໍ່ເຫັນຊ້ຳວິວັດທະນາການຂອງວິຖີສາວຜູ້ໄທ ຊົນນະບົດເຂດນີ້ພີ່ນ້ອງເອີຍເນາະ. ຊື່ໃນເລີນນະ? ຊື່ຄຳ. ຄຳ ສາວຄຳ. ໂອ້ ສາວຄຳ Channel ສາວຄຳຊື່ຕິ? ຄຳຊື່ໆບໍ່? ເອີ ຄຳມີ ບໍ່? ຄຳມີ. ໄດ້ລູກຈັກຄົນ? ໄດ້ລູກ ໄດ້ຜູ້ໜຶ່ງ. ຜູ້ຍິງຜູ້ຊາຍນະ? ຜູ້ຊາຍ. ຜູ້ຊາຍ. ເອີ ໄດ້ຈັກປີແລ້ວ? ໄດ້ 3 ປີປາຍ. 3 ປີປາຍ. ໂອ້ ຍັງນ້ອຍຢູ່ ບໍ່ທັນໄດ້ເຂົ້າໂຮງຮຽນເນາະ ກໍຊິເລີ່ມເຂົ້າໂຮງຮຽນຊັ້ນນະ. ຍັງ ມັນມີແຕ່ອະນຸບານຢູ່ບ້ານນີ້ນະ. ອໍ ມີແຕ່ອະນຸບານຢູ່ບ້ານນີ້. ຄັນໄປກໍໄປຫຼິ້ນນຳໝູ່ຊື່ໆເນາະ ໃນໂຮງຮຽນກໍ ບໍ່ໄດ້ໄປແລ້ວ ມັນ ຍັງບໍ່ທັນໄດ້ໄປ. ຄັນວ່າເພິ່ນໄປນີ້ ເຮົາ ປ.1 ໂລດບໍ່? 6 ປີພຸ້ນເດ້ ເຂົາຍັງຮັບ. ເອີ 6 ປີເນາະ ຍັງນ້ອຍເກີນ. ຍັງຮອດ. ແລ້ວແຕ່ດົນເລີຍ ໄຮ່ນາຕາກ້ານະ. ເອີ ເຫິງແລ້ວ. ນາເຈົ້າຢູ່ເລີຕິດກັບບ້ານນີ້ເລີຍບໍ່? ນາສອງທົ່ງ. ນາສອງທົ່ງ. ໂອ້ ຄືຈະໄດ້ເຂົ້າຫຼາຍເນາະ. 100 ປາຍສອບ ບໍ່ມີຈັກເນາະ ແຕ່ລະປີນະ. ປີນີ້ຊິຢ້ານມີໄດ້ດອກ. ອໍ ທົ່ງນີ້ໄດ້ 50 ເປົາ ຢູ່ພຸ້ນໄດ້ 200. 200 ພຸ້ນ. ປາໂທ້. ບໍ່ແມ່ນລູກຊາຍຕິຜູ້ນີ້? ລູກອ້າຍ. ຫຼານ ຜູ້ນີ້ຫຼານ ລູກຊາຍຜູ້ໜຶ່ງເຊີຄືວ່າ ພຸ້ນນັ້ນບໍ່? ເພິ່ນອາບນ້ຳຢູ່ພຸ້ນບໍ່? ຢູ່ໃນ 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 ຢູ່ໃນ. ອໍ ເປັນຕາມ່ວນເນາະ ເຮືອນນ້ອງນີ້ເນາະ ຄົນຫຼາຍ. ວ່າສະມ່ວນ ແລ້ວເຮົາຍາມເຮັດວຽກນະ. ລູກເອີຍລູກນ້ອງບໍ່ ແຊວໆນີ້ ເດັກນ້ອຍຫຼາຍໆ ແກ່ເຄື່ອງນີ້. ພີ່ນັ້ນນະ ລູກອ້າຍ. ພີ່ນາງ ພີ່ນາງໝົດສອງ. ນັ້ນແຫຼະນ້ອງເພີ ນ້ອງເພີ. ເຈົ້າລູກສາວຫຼ້າບໍ່? ພີ່ຜູ້ໜຶ່ງອອກຫາແລ້ວ. ລູກສາວຫຼ້າເອົາຜົວເພິ່ນຜົວ ເມີນຜົວແລ້ວ. ບັດນີ້ເຈົ້າເປັນລູກສາວຫຼ້າຢູ່ເຮືອນນີ້ບັດນີ້. ບ້ານດົງຕອງເດ້. ບໍ່ ຄືເຫັນເພີບໍ່ໄປສະພາດ ບ້ານດົງຕອງ. ເອີ ເຂົາເຈົ້າບໍ່? ແມ່ນ ຊື່ອ້າຍນີ້ແຫຼະ. ເອີ ລູກລາວບໍ່? ອັນໂຕເຫັນລາວກັບອັນໂຕເຂົາເຈົ້າອັນອັດເອົານະ. ລາວນັ່ງປິ່ນຫຼັງເຊີນະ. ປິ່ນຫຼັງເຊີນຫຼາຍໆຄົນບໍ່ຈັກ ຫຼາຍຄົນ. ເອີ ຢູ່ແບບຢູ່ເຮືອນ ຕອນຢູ່ຮ້ານເດ້. ຢູ່ຮ້ານ ແບບເຂົາເຈົ້າອັດເອົາແບບຜູ້ຊາຍຢູ່ຮ້ານນະ. ອໍ ເຂົາເຈົ້າຫາ ຕອນທຳອິດນັ້ນໂລດ ຕອນເບິ່ງຊາຍນີ້. ພໍ່ປູ່ ໃນເບິ່ງຊາຍ ແມ່ນແຫຼະ. ອັນຜູ້ນັ່ງ ເຄີຍເຫັນຢູ່ເນາະ ນັ່ງອັນໂຕປິ່ນຫຼັງເຊີນຢູ່ເຮືອນ ຂ້າງເຮືອນນີ້ເດ້. ອໍ ເຫັນເດ້ຄລິບນັ້ນນະ. ເອີໆ ນັ້ນແຫຼະ ນັ້ນແຫຼະນ້ອງສາວນະ ນ້ອງສາວຫຼ້ານະ. ໂອ້ ທາງເຟສມັນຈະເຫັນຫຼາຍ ເຫັນໄວ ຖ້າລົງທາງເຟສ. ອ້າຍສ່ວນຫຼາຍແມ່ນໄດ້ລົງທາງເຟສນະ. ມາເຫັນກໍຄືຊ່ວງນ້ອງວ່າງເນາະ ຜູ້ສາວວ່າງ. ເມື່ອຍໄປເຊື່ອຄູ່ມືແບບຝົນຕົກເດ້. ເອີ ຝົນຕົກ ຝົນຫາກະຢ່າຕົກເນາະ. ຕອນນີ້ກໍນ້ຳຖ້ວມ ນ້ຳຖ້ວມ ນີ້ກໍຕົກ. ຫວ່ານຫາກໍລົງຫວ່ານນີ້ນຳນະ. ເຂົ້າໄປໄດ້ນະ. ມື້ຊືນຍັງໄປບໍ່ໄດ້ຢູ່ທາງນີ້ນະ. ມາພີ້ດູຫຼ້າ ມາພີ້ດູ. ແມ່ນບໍ່ ລູກຊາຍເພິ່ນນະ? ມາພີ້ລະ. ຢ້ານແຫຼະ ພີ້ມາ. ບໍ່ເຄີຍເຫັນເນາະ ຢ້ານ. ມາຫາຈຸບ່າວ ມາພີ້ມາ. ນັ້ນແຫຼະລູກຊາຍ ພີ້ມາ. ມັນໄຂ່ເດ້. ຈັກປີ? ເດັກ ເປັນແມ່ຮ້າງໃຈວ່າງມາ 3 ປີເນາະທຸກຄົນ. ເອີ ກໍຄືຢາກ ສ້າງເນື້ອສ້າງຕົວໃໝ່ວ່າ ຢາກສ້າງຄອບສ້າງຄົວໃໝ່ວ່າ. ມີກຶດ. ມັນເປັນໃດ ຜິດຫວັງແຮງ. ຜິດຫວັງແຮງເນາະ. ແບບມັນມີກຶດ ຈັກເປັນມາບໍ່ຈັກ. ຍັງມີກຶດຕອນນີ້ເນາະ. ຍັງມີໄດ້. ສົມມຸດວ່າມີ FC ສົນໃຈເດ້ຊະ ວ່າຢາກມາລົມມາແອ່ນເດ້ຊະ. ລົມກ່ອນເນາະ. ລົມກໍໄດ້ຫຍັງ. ລົມໄດ້ເນາະ. ຍິນດີຕ້ອນຮັບຢູ່ເນາະ ເຫັນວ່າແບບບໍ່ເປີດໃຈເລີຍ ຜິດຫວັງແຮງ. ໄດ້ ແຕ່ວ່າສົມມຸດແບບເຮີເອົາເຮີເຜີຫາ ແຕ່ຍັງມີກຶດ. ຕ້ອງລົມໄປກ່ອນ ລົມເບິ່ງກ່ອນ ຄືຊິເສຍໃຈແຮງເນາະ. ເພາະວ່າລູກກໍຍັງນ້ອຍເດ້ ເອົາກໍຈະບໍ່ແພງຈັກບໍ່. ຖ້າວ່າເອົາໄດ້ແລ້ວຕ້ອງຮັບສະພາບລູກນຳເນາະ ຮັກລູກນຳ. ຮັກລູກເທົ່າແມ່ ຮັກແມ່ເທົ່າລູກ. ອໍ ສາວຄຳທຸກຄົນເອີຍ ຈັກປີແລ້ວເຈົ້າ? 24. 24 ປີ. ກໍໂຕນ້ອຍແຕ່ອາຍຸ. ອັນນີ້ເອົາໄວ້ໃຫ້ລູກເຈົ້າຫວາ? ຂອບໃຈເດີ. ເອົາໄວ້ໃຫ້ລູກຫຼານແຖວເຮືອນນີ້ແຫຼະ. ລູກຫຼານກໍຫຼາຍແຖວນີ້. ໜ້າຈະຄູ່ກັນຢູ່ເນາະ. ແຕ່ລະມື້ 10 ກ່ອນ ຫ້າຫົກຄົນ. ມາລອບກ່ອນນະ ແຊວຢູ່. ມາເຫັນກໍໂຊກດີທຸກຄົນ ມາເຫັນຜູ້ສາວງາມເລີຍ. ຫຼານລູກອ້າຍຜູ້ໜຶ່ງ ເຂົາອອກຫານະ. ນັ້ນນະຍິງສອງຄົນ. ຢູ່ເຮືອນແກ່ນຜູ້ຊາຍສີ່ຄົນ. ສະບາຍເດີ ຍາມເຮັດວຽກກໍມັນຍັງແລ້ວໄວ. ແມ່ນແລ້ວ ວ່າເຂົາເຍີເນາະ ຕອນນີ້ເຂົາຍັງນ້ອຍເຮັດເລີຍ. ລູກຊາຍລາວກໍຂີ້ອາຍໄປແລ້ວທຸກຄົນນີ້ ບໍ່ເຫັນ ຊັ້ນຢາກເອົາຂະໜົມເຮີກະ. ຢ້ານເຂົາມາຢູ່ເຮືອນນະ. ໃຫຍ່ມາຢ້ານໄປເພິ່ນທັງວັນ. ມາກໍບໍ່ເຫັນກິດຈະກຳຫຍັງຊັ້ນນະ ເພາະວ່າລາວເຮັດວຽກແລ້ວແຫຼະທຸກຄົນເອີຍ. ເຮັດແລ້ວ. ໂອ້ ພໍດີໂລດເນາະ. ໂອ້ ຍັງມຸງແປ້ນຢູ່ໃດ໋ທຸກຄົນເອີຍ. ເຮືອນໂຄບໍ່ນີ້ ເຮືອນໂຄຈະບໍ່? ເຢັນເນາະ ຢູ່ນີ້ເນາະ. ບໍ່ໄດ້ເຢັນເນາະ. ປົກກະຕິ ຍັງມຸງແປ້ນຢູ່. ໜຶ້ງເຂົ້າ ເພິ່ນເລີຍສານສະວິງນີ້ນະ. ແມ່ ອີແມ່ເຈົ້າກໍເປັນບໍ່? ບໍ່ເປັນ ແລ້ວເນາະ ໄມ່ໄດ້ເຫັນ. ຖ້າຜູ້ໃດຈະມາເປັນເຂີຍນີ້ລະ ຍັງບໍ່ຮັບ ລະວ່າລົມກ່ອນທຸກຄົນ. ລົມໄປກ່ອນເນາະ. ຄັນມັກຮັກແທ້ເອົາເນາະ. ເວົ້າໃຫ້ຊູ ວ່າບໍ່ໄດ້ ເຄີຍອາຍພາສະແໜນມາຫາກໍມີ. ຄືສາວດອນເຄີຍເຫັນບໍ່ ຄລິບສາວດອນທີ່ມານີ້ໄປຖ່າຍ? ເຫັນ ເຫັນ. ຄັນວ່າມີຜູ້ບ່າວຜູ້ແພ້ວຢາກຕິດຕໍ່ ຢາກໂອ້ລົມຫານີ້ ຕິດຕໍ່ທາງໃດນີ້ມີ? ຫຼິ້ນທາງເຟສ. ທາງເຟສ. ຫຼິ້ນແຕ່ເຟສ. ທາງເຟສເນາະ. ແອັບໄມ່ໄດ້ຫຼິ້ນ. ພໍໄດ້ແກ້ຢູ່ ສັນຍານບ້ານເຮົານີ້ເນາະ. ໄດ້. ເຂົາໃຊ້ສັນຍານຫຼັກເບີຢູ່ນີ້. 7. ຫຼັກ 7 ຫຼັກ 7 ຫຼັກ 5 ເນາະ. ໃຊ້ໄດ້. ໄດ້ສັນຍານຫຼັກ 7 ຫຼັກ 5. ແຕ່ວ່າຫຼັກ 9 ນີ້ແລ້ວ ກະຫຼິ້ນໄດ້ຢູ່ບາງຄົນກະ ຫຼັກ 9 ກະ. ແມ່ນຫຼັກສັນຍານບໍ່ ຢູ່ບ່ອນຫັ້ນເໜືອບ້ານນະແມ່ນບໍ່? ຢູ່ບ່ອນກາງບ້ານ ຢູ່ບ່ອນນີ້ເດ້. ເຂົາຕັ້ງໃໝ່ບໍ່ລະນະ? ສີ່ແຍກ. ເຂົາຕໍ່ມາແຕ່ບ້ານໃໝ່. ເຂົາຕໍ່ເອົາບໍ່? ແລະແຫ້ງແລ້ວບັດນີ້ນະເນາະ ຈັກພ້ອມຍັງແຫ້ງເນາະ ປີກ່ອນໆບໍ່ໄດ້ແຫ້ງໃດ. ຫາກໍໄດ້ປີນີ້ແຫຼະ. ໄດ້ປີນີ້ບໍ່? ແຕ່ເກົ່າລົງໄປດິນ ໂອ້ຍ ລົງໄປດິນແຕ່ທົ່ງນາ ເອົາຫາສັນຍານ ທົ່ງນາພຸ້ນ ຫາສັນຍານນະເນາະ ຢູ່ລົມຜູ້ບ່າວນະເນາະ. ຢ່າຫຼິ້ນຫຍັງກໍວ່າແລ້ວເນາະ ວ່າແຕ່ລົມຜູ້ບ່າວເລີຍເນາະ. ໂອ້ໂພດຫັ້ນຈົນແປກ ລົງໄປດິນນະ ແບບມັນຫຼາຍຄົນເດ້. ບາງຄົນໄດ້ກັນຍ້ອນເລີຍເນາະ. ລົງໄປດິນເດ້ ມັນແຕ່ເກົ່າມັນບໍ່ໄດ້ສັນຍານ. ມັນມີຄືຄູ່ມື້ເດ້ ແຕ່ເກົ່າຫຼາຍຄົນ. ຫາກະປີນີ້ແຫຼະສະດຸກ ໂອ້ຍ ແຕ່ເກົ່າ ໂຕເລີຍກະ ຄູ່ໝູ່ກໍໄປທາງອື່ນໝົດແລ້ວເນາະ ເອົາໂພ ເອົາ ແລ້ວກໍໄປເຮືອນໂພ. ສ່ວນຫຼາຍເຂົາເອົາໂພມາ. ແຕ່ເກົ່າຜູ້ສາວຫຼາຍເດ້ ເຂົາວ່າບ້ານນີ້ແມ່ນບໍ່? ກໍຫຼາຍ. ຫຼາຍຢູ່ເນາະ. ສ່ວນຫຼາຍຢູ່ເຮືອນນີ້ແຫຼະ ເຂົາແຮ່ງມາດິນນະ. ຫາຢູ່ຫາກິນທາງໃດແຖວບ້ານເຮົາ? ຫາໜໍ່ໄມ້. ຫາໜໍ່ໄມ້ບໍ່? ຫາປາ. ປາກໍພໍໄດ້ກິນຢູ່ເນາະ. ຕາມຫ້ວຍແຫຼະ. ຕຶກຈະລຸງບໍ່? ຄິດເບັດບໍ່? ຮະ? ບາງຄົນກໍຂີ່ເບັດ ບາງຄົນກໍຫາຈະລຸງ ບາງຄົນກໍຫາແນວອື່ນ. ເຈົ້າໄດ້ຊະ? ບໍ່ໄດ້ໄປຊິເລີຍ. ມີແຕ່ໄປຊິເລີຍ ພັກຜ່ອນມື້ນີ້ນະ. ໄປກໍໄປຫາໜໍ່ໄມ້. ໄປຫາໜໍ່ໄມ້ມາແຫຼະ. ໜໍ່ໄມ້ກໍມັນແບບ ມັນໄດ້ຫຼາຍໜໍ່ໄມ້ເດ້. ໜໍ່ໄມ້ ໜໍ່ໄມ້ເພິ່ນແນ່ ໜໍ່ໄມ້ກະຊະ. ໄມ່ໄດ້ກິນໜໍ່ໄມ້ນະຍາມນີ້ນະ. ອໍ ໜໍ່ໄມ້ກະແສ ໜໍ່ໄມ້ໄຫຼ ໜໍ່ໄມ້ພາງ ໜໍ່ໄມ້ໂພເດ້. ໂອ້ ໂອ້ ມີແຕ່ແນວໜໍ່ໄມ້ແຊບໆເນາະ. ຄືວ່າຕົກເກດເລີຍ ໜໍ່ໄມ້ກະຊະນີ້ເນາະ ບໍ່ມີຜູ້ເລືອກເອົາເລີຍຍາມນີ້ນະ. ໜໍ່ໄມ້ໄຜ່ນີ້ມີເລີຍເນາະ. ໜໍ່ໄມ້ໄຜ່ ໜໍ່ໄມ້ກະຊະບໍ່ກິນ ກິນໜໍ່ໄມ້ໂຮ. ກິນໜໍ່ໄມ້ໂຮ. ໜໍ່ໄມ້ໄຫຼ ໜໍ່ໄມ້ໄຫຼ. ໜໍ່ໄມ້ໂຮມັນຢູ່ແຄມຜາຕິບໍ່? ຢູ່ເທິງຜາ. ເທິງຜາ. ຂຶ້ນໄປເອົາຢູ່ຜາ. ໂອ້ ຂຶ້ນໄປເອົາພຸ້ນເລີຍ. ເຈົ້າກໍເຄີຍຂຶ້ນບໍ່? ຂຶ້ນຕະຫຼອດ. ບໍ່ໄດ້ຢ້ານຕົກບໍ່ຊະ? ເຄີຍເລີຍເນາະ. ມາຢູ່ນຳສາວຄຳ ມັນຕ້ອງໄດ້ປີນພູປີນຜາເລີຍທຸກຄົນເອີຍ. ໄປຫາດອນຫາຢູ່ຫາກິນເນາະ. ມັນກໍເປັນຂີ້ດິນຄືດຽວນະ. ແຕ່ຕ່າງວ່າມັນໄດ້ຂີ້ຫີນຜາມາຢູ່ນຳ ມັນກໍແກ່ງກົກໄມ້. ສະແດງວ່າສັດປ່ານານ້ຳ ປູປານານ້ຳກໍຍັງພໍໄດ້ກິນຢູ່ບ້ານເຮົານີ້ເນາະ ຄັນດຸຫານະ. ພີ່ນ້ອງເອີຍເນາະ ຍາມກ່ຽວເຂົ້ານີ້ມາແລ້ວເດີ ມາຊ່ອຍສາວຄຳເດີທຸກຄົນເອີຍ ໜ້າສອງທົ່ງພຸ້ນ ໄດ້ເຂົ້າເປັນ 100 200 ພຸ້ນ 200 ພຸ້ນເນາະ. ເພິ່ນເລີອຶດເຂົ້ານະມາໂລດນີ້ ພີ່ນ້ອງທັງພາຍໃນ ແລະ ຕ່າງປະເທດ. ນ້ຳຖ້ວມ. ສະບາຍດີແມ່ເຈົ້າ ບັດນີ້ສະບາຍດີ. ແມ່ບໍ່ນີ້ນະ? ແມ່. ຈະໄດ້ຢູ່ບໍ່ລູກເຂີຍ ຈະຫາລູກເຂີຍເຮີນີ້? ໂອ້ຍ ຈະໄດ້ຫາເດ້ ຢູ່ລ້ຽງລູກຊອຍດີນະ. ລ້ຽງລູກຊອຍເດ້ທຸກຄົນເດ້. ຈະໄດ້ມາລ້ຽງລູກຊອຍ. ລູກກໍຫາກະໄດ້ເທົ່າໃດກໍ 3 ປີເນາະ. 3 ປີປາຍ. ຊີວິດທີ່ຂາດພໍ່ອາພັບແຫຼະ ລູກຊາຍກະ ຄືເວົ້ານັ້ນແຫຼະ ບໍ່ເຂົ້າໃຈກັນນັ້ນແຫຼະເນາະ ໄປກັນບໍ່ໄດ້ ຄືວ່ານັ້ນແຫຼະ ກໍເລີຍຢ່າກັນທຸກຄົນເລີຍ ກໍເລີຍຂາດການຕິດຕໍ່. ເຂົາກໍບໍ່ໄດ້ສົ່ງເງິນສົ່ງຄຳມາເລີຍບໍ່? ຕອນປະກໍໄມ່ໄດ້ເອົາໄປເລີຍຂອງເຂົາ. ຢູ່ປະເດ້ ມາແຕ່ໂຕ. ມາແຕ່ໂຕ. ແຕ່ກ່ອນມາຢູ່ເຮືອນເຂົາເລີຍ. ເອົາເລີຍກະ 2021 ບໍ່ຄືວ່າເອົາ ມັນບໍ່ເຂົ້າໃຈກັນນີ້ແຫຼະເນາະ ເຮັດແນວໃດຜູ້ເລີກກະ ບໍ່ເວົ້າຊ້ຳໆ ພີ່ນ້ອງເອີຍ ເລື່ອງປະຮ້າງຊັງໜີເນາະ ຄືວ່າແຫຼະ. ເອົາ ເວົ້າ ມີເຮົາເທື່ອດຽວແມ່ນແລ້ວ. ຍັງ ມາແມ່ ຂຶ້ນມາແມ່. ສະບູນ ສູງເດ້ເຈົ້ານີ້ເນາະ ແມ່ນແມັດ 70 ພຸ້ນບໍ່ເຈົ້ານີ້? ຮະ ແມັດ 60 ແມັດ 50 ປາຍ. 50 ປາຍ. ສະບູນເອົາເຂົ້າຕົ້ມມາສູ່ເຂົາກິນແດ່. ພຸ້ນເນາະ. ເອົາຊ້າງຢ່າແລ້ວ ເຂົ້າ ຕົ້ມ. ເອົາມາດົມແທ້ ເອົາໜົມມາ ລາວເອົາເຂົ້າຕົ້ມມາບັດນີ້ ພີ່ນ້ອງເອີຍ. ເຂົ້າຕົ້ມ ເຂົ້າຕົ້ມພີ່ເລີນີ້ນະ. ເຂົ້າຕົ້ມຜັດ. ເຂົ້າຕົ້ມຜັດ. ເຂົາເອົາດອກ. ອ້າວ ບໍ່ມີແນວເຮີຊ້ຳມາກະ. ເຂົາເອົາດອກນັ້ນ. ສະບາຍດີ ໄປພີ່ເລີນີ້ນະ. ມາເອົາເຂົ້າຕົ້ມ. ໂອ້ ມາແລ້ວ ຍາຍພີ່ຍາຍນ້ອງບໍ່ນີ້ ຫຼືເຂົາເຮັດນຳດຽວບໍ່? ປັນໃຫ້ກິນ. ເຈົ້າກິນແລ້ວບໍ່ນີ້? ກິນເບິ່ງດູ. ຂ້ອຍກິນແລ້ວ. ກິນແລ້ວ. ກິນອີ່ມແລ້ວ. ໃຜຊິຮູ້ຈັກນຳ ແຕ່ຂ້ອຍບໍ່ເຫັນ. ແຕ່ເວັນນີ້. ລູກຊາຍຢູ່ພຸ້ນ. ຢູ່ມື້ນີ້ນະ ຢູ່ຍ້ອນເຮັດເຂົ້າຕົ້ມນີ້. ແມ່ນ ມື້ນີ້ພາລູກໄປສວນສະໂລມຢູ່ແຕ່ທີ່ສຸດ. ເອົ້າ ລາວບໍ່ສະບາຍບໍ່ລູກເຈົ້ານະ? ຈະພ້ອມຍັງແອບເລີຍເນາະ. ຍັງແອບຢູ່. ລູກລາວກໍບໍ່ສະບາຍທຸກຄົນເອີຍ ມາເຫັນກໍໄດ້. ສຸທ້ອງແຕ່ຄືນ. ແນວນັ້ນ ໄຂ້ແດ່ລະບໍ່ຊັ້ນນະ? ແຂນ. ມັນບໍ່ຜິດຕິ ອ້າຍເອົາຂະໜົມມື້ນະ? ຮະ? ຜິດຢູ່ບໍ່? ບໍ່ຜິດບໍ່? ເຂົາໄມ່ໄດ້ບອກບໍ່? ເຂົາບອກວ່າ ຊິບໍ່ຜິດຕິ ກິນຂະໜົມນີ້. ກິນນ້ຳອັດລົມວ່າຊີ້. ບໍ່ໃຫ້ກິນນ້ຳອັດລົມ. ໂທລະສັບມັນຢູ່ແຕ່ນອກພີ້. ໂທລະສັບມັນຢູ່ແຕ່ນອກ. ໄດ້ສັນຍານອິນເຕີເນັດດີເລີຍທຸກຄົນເອີຍ ມາຢູ່ບ້ານນີ້ວິວທຳມະຊາດກໍສວຍງາມ. ຖ້າຢາກ ມື້ນີ້ກໍບໍ່ໄດ້ມາສຳຜັດກັບວິຖີຊີວິດລາວພໍເທົ່າໃດ ເພາະວ່າລາວແລ້ວໝົດແລ້ວ ວຽກງານອີ່ຫຍັງທຸກຄົນເອີຍ. ວຽກຫຼັກແນ່ນອນ ໜຶ້ງເຂົ້າເປົ່າໄຟແຕ່ລະມື້. ໂອ້ ໜຶ້ງກໍແຕ່ລະມື້ກໍໜຶ້ງແຕ່ເວັນ ໜຶ້ງແຕ່ 3 ໂມງ. ໜຶ້ງແຕ່ 3 ໂມງ. 3 ໂມງພຸ້ນ. ໂອ້ຍ ດຸເລີຍເຈົ້າເນາະ ເລິກເລີຍ. ເຮັດໄວແຕ່ເວັນເນາະ. ຊິເປັນແມ່ຊິເຮືອນບໍ່ເດ້ຕໍ່ໄປເນາະ. ຊ່ວງນີ້ຝົນຕົກເດ້. ນີ້ແຫຼະທຸກຄົນ ເຂົ້າຕົ້ມຜັດເນາະ ລາວເອົາມາໃຫ້ກິນ. ບ້ານຂ້ອຍກໍເອີ້ນຄືດຽວນີ້ໄດ໋ ເຂົ້າຕົ້ມຜັດ ເຊີ ບາງເທື່ອກໍເຊີໂກຍນຳ ບາງເທື່ອກໍບໍ່ໄດ້ເຊີ ເຊີນ້ຳຕານ ກະທິ. ເຂົ້າຕົ້ມຜັດເຂົາບໍ່ໄດ້ເຊີໂກຍ ເຊີແຕ່ມະພ້າວ. ກະທິ ມະພ້າວ ນ້ຳຕານ. ມະພ້າວ ເອົາມະພ້າວສົດເລີຍແຫຼະ. ໂກຍເຂົ້າຕົ້ມອັນນັ້ນເນາະ ເຂົ້າຕົ້ມຕັດເນາະ ເຊີໂກຍເນາະ ແມ່ນບໍ່? ເຂົ້າຕົ້ມແດະ ໂອເຄ ເຂົາເອີ້ນແບບ ເຂົ້າຕົ້ມແດະແມ່ນບໍ່? ເຂົ້າຕົ້ມແດະ ເຂົາເອີ້ນແບບເຊີໂກຍຫັ້ນ. ແບບມັນເປັນຈອມ. ບໍ່ແຫຼະ ເຂົາເອີ້ນ ອ້າຍວ່າບໍ່ໄດ້ເຊີນ້ຳຕານ ເຂົ້າຕົ້ມຕັດທີ່ຊຸມອ້າຍນະ ແບບວ່າຫໍ່ເຊີເຂົ້າສານ ແລ້ວກໍຮັດເດ້ ເຂົ້າຕົ້ມໂຄມເດ້. ນັ້ນ ເຂົ້າຕົ້ມໂຄມ. ແລະ ປາດໂກຍຊື່ເດ້ ໂກຍສຸກນະ ແຊບຢູ່ໄດ໋ ໃນນັ້ນກໍຄືເຈົ້າວ່າເຂົ້າຕົ້ມແດະ ເຂົ້າຕົ້ມແລະ ຂະໜົມມົກນັ້ນ ໄດ້ງານ ຕຳເຊີໂກຍນັ້ນນະ ຕຳເຊີຄົກນັ້ນນະ. ຂະໜົມມົກ. ເຂົ້າຕົ້ມແດະລາວເວົ້ານະ. ເຂົ້າຕົ້ມແດະ ບ້ານຂ້ອຍກໍເອີ້ນເຂົ້າຕົ້ມແດະຄືດຽວ. ໄປບ່ອນອື່ນລະເອີ້ນຂະໜົມມົກ ຢ່າງນີ້ແຫຼະ. ເອີ້ນຂະໜົມເນາະ. ຍາມບຸນເນາະ ເຂົາເຮັດນະ ບຸນຫໍ່ເຂົ້າສາກ ຫໍ່ເຂົ້າປະດັບດິນນັ້ນ. ເຈົ້າກໍເຮັດຄືກັນບໍ່? ອີຫຼ້າມາພີ້. ເຮັດຄືດຽວເນາະ. ເວລາເຮັດນີ້ຍາຄູຈະມາວັດນີ້ບໍ່ ແມ່ນບໍ່? ໄປເອົາແຖວບ້ານນັ້ນເດ້. ມົນມາ. ໄປເອົາບ້ານທາດ. ປີນີ້ລະ ເອົາມາແຕ່ບ້ານທາດພຸ້ນບໍ່? ປີນີ້ນະ. ຮະ? ໄປເອົາ ປີນີ້ລະ. ບ້ານນີ້ນະ ດຽວນີ້ນະ ຮືນກັບເມືອງວິລະບໍ່ ຫຼືວ່າຮືນກັບເມືອງໄຊບົວທອງ? ກັບເມືອງວິລະ. ຮືນກັບເມືອງວິລະເນາະ. ໄປສາຍ ໄຟເມືອງວິລະແຫຼະ. ອໍ ແຕ່ວ່າຍັງໃຊ້ໄຟໃຊ້ບໍ່ທ້ອງຢູ່. ມັນກໍໄດ້ໃຊ້ເລີຍຫັ້ນແຫຼະ. ມັນມາແລ້ວເນາະ. ບໍ່ແມ່ນວ່າບໍ່ເປີດໃຈເດ້ທຸກຄົນ ລາວກໍເປີດໃຈຢູ່ ແຕ່ວ່າລົມກັນໄປກ່ອນນະ ເພາະວ່າຊີວິດພໍຄວາມລຳບາກມາພໍແລ້ວເນາະ ການສ້າງຄອບສ້າງຄົວນີ້ ກໍເລີຍຢາກພໍຄົນທີ່ດີກວ່າຫັ້ນບໍ? ໄປຢູ່ເຂົາໄດ້ 2 ປີປາຍ. ກໍເລີຍບໍ່ເຂົ້າໃຈກັນ ແລ້ວກໍເລີຍກັບມາຢູ່ບ້ານບາດນີ້ ກັບລູກ ພີ່ນ້ອງ ຫອບລູກມາ ເຮັດໃຫ້ກັບມາເປັນໂສດອີກຄັ້ງທຸກຄົນເອີຍ. ສາວໄວ 24 ປີນະ ກາຍເປັນແມ່ລ້ຽງດ່ຽວທັນທີບາດນີ້ ຈັກກໍໄດ້ເດີນຫາເງິນຊື້ເຂົ້າຕົ້ມຂະໜົມໃຫ້ລູກກິນເນາະ. ໂອ້ ພີ່ນ້ອງເອີຍ ຈັກຈັ່ງໃດ ຈັກຈະເຮັດວຽກເຮັດງານແດ່ບາດນີ້. ຄັນຢາກສ້າງຄອບສ້າງຄົວນີ້ ມາຢູ່ພີ້ກໍໄດ້ບໍ່ ບ້ານເຈົ້ານີ້? ໄດ້. ແນວນັ້ນບໍ່? ສ່ວນຫຼາຍກໍໄດ້ຢູ່ ຜູ້ສູ້ຢູ່ພີ້ກໍ. ຄ່າດອງນີ້ແພງບໍ່ ບ້ານເຈົ້ານີ້? ຄັນສູ້ແລ້ວຄ່າດອງມີແພງບໍ່? ອີງຕາມ ອີງຕາມ ເວົ້າໄດ້ເວົ້າເອົາ. ເວົ້າໄດ້ເວົ້າເອົາ. 50 ລ້ານບໍ່ ຄ່າດອງລູກຊາຍເຈົ້ານີ້ນະ? ແນວນັ້ນ. ຮະ? ຂ້ອຍຈະມີຮອດຈັກເທື່ອ. ມີຮອດຈັກເທື່ອ. ໂອ້ ເທົ່າເລີຍຊະນີ້ນະ? 10 ລ້ານກໍຍັງໄມ່ພໍເອົາ. ເອີ 10 ລ້ານກໍຍັງບໍ່ໄດ້ຜູ້ເອົາ. ໂອ້ 10 ລ້ານບໍ່ ຄ່າດອງຊາວຄຳນີ້ທຸກຄົນ. ເອົ້າ ຕອນເອົາກ່ອນ ຄູ່ມື້ນີ້ມັນກໍຕ້ອງຮອດ 10 ລ້ານບໍ່ເຈົ້າ? 10 ລ້ານຄຳບາດນີ້. ຄຳກະ ຕອນນັ້ນມັນຍັງໄມ່ແພງເດ້. ບາດນີ້ມັນກໍຍະແລ້ວເນາະ ບໍ່ຈະມີແລ້ວ ຄຳກໍໄດ້ຍະແລ້ວ ດຳສະລຶງດຳໄດໄປແລ້ວ. ໂອ້ ບາດໜຶ່ງ 50 ລ້ານພຸ້ນບໍ່ຈັກເດນີ້ ຈັກເທົ່າເລີຍ. 40 ປາຍພຸ້ນກໍມີຈັກ ມື້ນີ້ເນາະ ປະມານ 40 ປາຍແຫຼະ. ແມ່ເຖົ້າເພິ່ນວ່າ 10 ລ້ານຄະແນນມັນໄດ້ເດີທຸກຄົນເດີ ມາແລ້ວເດີທຸກຄົນເດີ ມາຂໍໂລດນີ້ ເພິ່ນເລີບໍ່ທັນໄດ້ຊູ້ໄດ້ແຟນນະ. ສັນຍານອິນເຕີເນັດກໍມີ ມີວິວທຳມະຊາດທີ່ສວຍງາມພ້ອມ ບ້ານຊາວຄຳນີ້ທຸກຄົນເດີ. ເສັ້ນທາງກໍສະດວກສະບາຍຢູ່ ຄັນນ້ຳບໍ່ຖ້ວມນະເນາະ ພໍໄປພໍມາໄດ້ເດ້. ລົງໄວຢູ່ຕິ ທາງໄປບ້ານທ່ານນີ້ລົງໄວບໍ່? ລົງໄວ. ນີ້ແຫຼະທຸກຄົນເດີ ມາເຫັນກໍໄດ້ເນາະ. ຫຼັກໆແລ້ວກໍໄປຕະຫຼາດນີ້ ໄປຈຸດສຸມວັງໆເນາະ. ເສັ້ນໄປຈຸດສຸມ ທາງນີ້ມັນເຄີກວ່າເນາະ ທາງຈຸດອານມານີ້. ທາງໃດ? ເອົາ ທາງຈຸດສຸມວັງໆນີ້ແຫຼະ. ຄັນລັດໄປຢູ່ທາງບ້ານນາຊູສະບາຍ ເຄີກວ່າ. ສ່ວນຫຼາຍນ້ຳຖ້ວມຫັ້ນແມ່ນບໍ່? ນ້ຳ ເອີ ຫ້ວຍນ້ຳເຈນະ ຢ້ານມັນຫັ້ນແຫຼະ ຈັ່ງບໍ່ກ້າມາທາງນີ້ນະມື້ນີ້. ທາງກໍມັນອັນນັ້ນແຫຼະ ທາງ ມາທຳມະຊາດ ເຂົາເຮັດໃໝ່ເດ້. ສາວບໍ່? ມັນຫາກໍເອົາຜູກນີ້ ເອົານ້ຳມາແລ້ວກໍໄປມາໃສ່ເຂົາ. ມາເດີ. ບ້ານຂ້ອຍກໍຄືຢູ່ ກໍເຮົາເປັນ ເອົາມາຄັນເອົານ້ຳມາແລ້ວມາຊື້ບໍ່ ນ້ອງສາວ? ມາຊື້ແຫຼະ. ເອີ ເຂົ້າຕົ້ມຜັດ. ເຂົ້າຕົ້ມຜັດເຊີນດອກເຂົ້າກ່ຳທຸກຄົນເອີຍ ມັນເປັນແບບຢູ່ໃນປ່າດອກ ເຮົາຊິເຄີຍເຫັນມັນເປັນໝູ່. ມັນອອກເປັນຍາມ ມັນຈະຄືຮອນນົກຍູງນີ້ທຸກຄົນ ຫຼາຍໆນີ້ ໄດ້ກິນນຳກັນທຸກຄົນ ຊິມເບິ່ງແຊບຊ່ຳເລີເນາະ ຄືຊິແຊບຢູ່ດອກ ຜູ້ສາວງາມເຮັດທຸກຄົນເອີຍ. ວ່າເຕີເຮັດໃຫ້ເລີກິນນີ້ນະ. ສາວມາແຕງ ສາວມາແຕງ ມາແຕງກ້າເນາະ. ເອີ ມາແຕງແກ່ແລ້ວ. ບ້ານຂ້ອຍເອີ້ນມາແຕງກ້າເດ້ນີ້ນະ ເອົາໃນມັນໄວ້ນີ້ ແລ້ວນີ້ກໍຊາກິນ. ຂູດເອົາເລີຍເນາະ. ຂູດເອົາ. ໂອ້ ວິຖີບ້ານໆທຸກຄົນເອີຍ. ໄປຕຳກິນແລງບໍ່? ເຮັດກິນແລງ ກິນແລງ. ອັນນີ້ມາແຕງນະ ໄດ້ບໍ່ໄດ້ ອັນນີ້ແຫຼະ. ແຕງກ້າ ເດ້ ມາແຕງກ້ານີ້ນະ ນີ້ໆໆ ທຸກຄົນນີ້ ນີ້. ເອົາມາແຕ່ເຈີ ເອົາມາແຕ່ໄຮ່ບໍ່ ເອົາມາແຕ່ສວນບໍ່? ເອົາມາແຕ່ເຮືອນນ້ອງສາວ. ເຮືອນນ້ອງສາວ. ເຂົາເຮັດໄຮ່ນະເນາະ ທາງນັ້ນເນາະ. ເອີ ເຂົາປູກ. ໂອ້ຍ ກັບມາເປັນໂສດອີກຄັ້ງເນາະ ຜູ້ສາວ ງາມປານນີ້ກໍຍັງໂສດທຸກຄົນເອີຍ. ໜໍ່ໄມ້ໄລ່. ເອີ ເຮັດໜໍ່ໄມ້ຖົງ. ທຸເຈົ້ານະໄປຫານະ ປີນີ້ກໍໄດ້ແລ້ວໜໍ່ໄມ້ຖົງນະ. ໄດ້. ໄປຫາຊິເລີໜໍ່ໄມ້ໄລ່ນະ? ຢູ່ຜາຜາ. ຜານັ້ນ. ແບບມັນເປັນຜາຫາດເດ້ທາງໄປ. ໄປບ່ອນອັນ ດອນອັນ ຈຸ ມີຫຍັງ ເຂົາເອີ້ນວ່າທາງເວດບໍ່ ມີຫຍັງນັ້ນນະ. ເສັ້ນທາງໄປຜານັ້ນລະເບີດຫຼາຍໆເດ້. ໄປຜານັ້ນເລີຍ. ຈັກໜ້າອາຍໄປຊັ້ນນະ ໄປຜານັ້ນນະ. ຄົນທີ່ເຊື່ອ. ເອົ້າ ເຮືອນລາວຢູ່ຊົນນັ້ນນະ ພະຊົນຢາງໄປໜ້ອຍໜຶ່ງເບື້ອງຂວານະ ຈັກໜ້າອາຍໄປຈັ່ງໃດໃນໂນນ. ເອີ ອັນຕົ້ນບາວີບໍ່? ຊິແມ່ນແຫຼະ ດິນໂປໂລໄປກະດິນ ລາວມັກຊັ້ນມັກລັອກໂດລາວນະ. ເອີ ແມ່ນ ເຫັນລາວເລີຍ ເອົ້າ ມາພີ້ແລ້ວວ່າ ລາວບອກກາກ່ອນ ບາວີນະ. ນີ້ແຫຼະພີ່ນ້ອງເອີຍເນາະ ມາກະເພິ່ນກະ ຮັບຕ້ອນຢ່າງດີພີ່ນ້ອງ ມີເຂົ້າຕົ້ມມື້ນີ້ນະ ແຕ່ເຮົາແລ້ວບໍ່ມີ ເນາະ ບໍ່ມີແນວຮັບເພິ່ນເລີຍ. ຍາມບຸນນີ້ແຮ່ງເຮັດຫຼາຍເດ້ເນາະ ຍາມບຸນນີ້ເນາະ. ເຮັດຫຼາຍແນວພ້ອມ. ທັງເຂົ້າຕົ້ມ ທັງໝາກອູບ ແລ້ວຄັນໄດ້ໝາກອູບ ໂຈະໝາກອູບພ້ອມ ເຮັດຫວານໝາກອູບພ້ອມ. ຄັນບໍ່ໄດ້ເຮັດເຂົ້າຕົ້ມນີ້ ໄປຫາໜໍ່ໄມ້ແລ້ວມື້ນີ້ເນາະ. ເຄີຍໄປ ໄປກັບໃຜ? ໄປກັບໝູ່ບໍ່? ໄປຜູ້ດຽວ? ໄປນຳໝູ່. ໄປຫາໜໍ່ໄມ້ແສນເສືອໄປຜູ້ດຽວ. ເອົ້າ ເຈົ້າບໍ່ຢ້ານບໍ່? ມັນຄືເດ້. ຢ້ານກະສົມມຸດແບບມີໄດ້ໝູ່ ກໍໄປຜູ້ດຽວ. ເວົ້າບໍ່ໄດ້ເດ້. ສ່ວນຫຼາຍແກ່ນໄປຜູ້ດຽວ. ຜູ້ບ່າວໄປຫາລັດ ບໍ່ເຄີຍນະເນາະ. ເຄີຍບໍ່? ເຄີຍ ແຕ່ບ້ານເຮົາຍັງບໍ່ມີເນາະ. ຂີ້ຫຼາຍປານທີ່ເພິ່ນວ່າລັດ. ຈັກແຫຼະ ບໍ່ເຫັນແຕ່ຜູ້ງາມໄດ໋ນະ. ທຸກຄົນເນາະ ຄືເຫັນນັ້ນແຫຼະ ຊາວຜູ້ໄທບ້ານປ່າ ເປັນໝູ່ບ້ານທີ່ຊາຍແດນຕິດກັບແຂວງຄຳມ່ວນນະ ບ້ານໂພນຄຳນີ້ ມາເຫັນຜູ້ສາວງາມອີກຜູ້ໜຶ່ງມື້ນີ້ກະ ສາວລູກຕິດທຸກຄົນເດີ. ຜູ້ສາວລູກຕິດເນາະ. ສາວມືສອງ ສາວລູກໜຶ່ງ ສາວມືສອງອີກຄັ້ງ. ຜູ້ເລີສົນໃຈກໍສາມາດສອບຖາມຂໍ້ມູນຕິດຕໍ່ເພິ່ນໄດ້ນະ. ພ້ອມມາສ້າງມາສາ ຄືເວົ້າແລ້ວບໍ່ມີຜູ້ໄຖນາຢູ່. ອີ່ພໍ່ບໍ່ໄຖນາປີນີ້? ອາຍ ໄດ້ອາຍຢູ່ນຳ. ໃຄແຕ່ໄດ້ອາຍເນາະ ຊັ້ນນີ້ຂະໝັງເລີຍເນາະ. ອາຍຈັກຄົນ? ອາຍຜູ້ໜຶ່ງບໍ່? ອາຍນະ ສອງ ສອງ. ອ້າຍສອງ ເອື້ອຍສາມ ນ້ອງສອງເດ້. ໂອ້ ຫຼາຍເພິ່ນເນາະ ແຕ່ເຮືອນນີ້ເນາະ. ຜູ້ຍິງຫ້າ ຜູ້ຊາຍສາມ. ໂອ້ ຜູ້ຍິງຫ້າຄົນ ຍັງບໍ່ທັນໄດ້ເອົາຜູ້ເຈົ້າຜູ້ດຽວ. ຄັນເຂົາເອົາໝົດແຫຼະ. ຂ້ອຍກໍເອົາ ພໍດີວ່າເອົາເບິດແລ້ວ. ໂອ້ຍເນາະ ພີ່ນ້ອງເອີຍ. ມື້ນີ້ກໍຊິໄດ້ກັບປ້າແລະນ້ອງຊາຍ ລູກລາວກໍບໍ່ສະບາຍນະທຸກຄົນ ແຕ່ວ່າລາວອາຍໆ ຊິໃຫ້ຖ່າຍໃຫ້ພີ່ນ້ອງໄດ້ເບິ່ງກະເນາະ. ເລີກກໍຂອບໃຈຫຼາຍເດີ ທີ່ໃຫ້ການສຳພາດອົບຮົມເນາະ. ຖ້າວ່າພີ່ນ້ອງທັງພາຍໃນ ແລະ ຕ່າງປະເທດຢາກມາທ່ຽວມາຊົມໝູ່ບ້ານກໍມາໄດ້ທຸກຄົນເດີ. ກໍມາກັບທີມງານທີ່ເຮົານີ້ແຫຼະ ຄັນຢູ່ມາກໍ ຄັນນ້ຳແຫ້ງເຂົາໄປທ່ຽວຢູ່ຖ້ຳປ່ອງເດ້. ບ້ານນີ້ນະເນາະ. ເຂົາເຮົາຖ້ຳປ່ອງ ເຂົາຖ້ຳປ່ອງເນາະ ພາໄປເດີ ຈັກມື້ເດີ. ຕົກແລງພຸ້ນແຫຼະ ດຽວນີ້ຊິໄປບໍ່ໄດ້ແລ້ວ ຢ້ານແຕ່ເຈົ້າໄປເຮັດງານກ່ອນມານະ. ບໍ່ໄດ້ຊຸໄປບໍ່ ຍາມແລງກະ? ບໍ່ມີຜູ້ເອົາລູກບໍ່? ໄດ້ແຕ່ມີແຕ່ໄປກໍວ່າມີເຫິງຫັ້ນນະ. ບໍ່ແຫຼະ ຫຼາຍໆຄົນໄປ ບໍ່ແມ່ນທອດຊຸມອ້າຍດອກ ລາພາໄປກະ ໄປເບິ່ງ ຢ້ານດອກ. ເຄີຍໄປຢູ່ເນາະ. ໄປຫາໜໍ່ໄມ້ກະ ບາງເທື່ອກະເຮົາຫາແຕ່ພຸ້ນ ເຮົາຫາແຕ່ພຸ້ນ ປ້ານະ ນ້ຳທີ່ຢູ່ພຽງແອວ. ຍັງໄປເລີຍບໍ່? ຍາມນີ້ລະນ້ຳມັນຫຼາຍບໍ່ ຢູ່ບ່ອນຖ້ຳປ່ອງ? ຫຼາຍ ພຽງແອວ ບາງເທື່ອ ພຽງແອວ ເອີ ພຽງເອີ. ໂອ້ ເຮົາໄປຫາໜໍ່ໄມ້ແຕ່ພຸ້ນນະ. ໂອ້ ເປັນຕາຢ້ານແຄເດ້ວ່ານັ້ນ. ບໍ່ມີບໍ່ ແຄບໍ່ມີບໍ່? ເຮົາສອງຄົນກະຍັງເຮົາ. ມັນຊິນເຄີຍແລ້ວ ບໍ່ມີງູແງວແຂ້ວກະປອມຫຍັງບໍ່ໃນຖ້ຳນະ? ມີໄດ້ເຜື່ອ ຊຸອ້າຍໄປຊ່ວງໜຶ່ງ ຊ່ວງບໍ່ທັນໄດ້ເຮັດຄລິບນະ ສຽວອັດສຽວເຂົ້າໄປ ໂອ້ ລົມເຢັນເດ້ ລົມພັດ ຢ້ານ ຢ້ານ ເຄີຍໄປແລ້ວ ຄຶດໄປທົ່ວທີບແລ້ວ ຜູ້ເລີມີ ຄຶດໄປທົ່ວທີບແລ້ວ. ດຽວນີ້ໂຍນນ້ຳພຽງແອວພຸ້ນແຫຼະ ດຽວນີ້ເຊີ ເພາະວ່າມັນເປັນຮ່ອງນ້ຳເດ້ນັ້ນ ນ້ຳຈົນ ທາງໄປໜ້າ. ເອີ ນ້ຳມັນຫວານເລີຍກ່ອນນະ. ມັນໄຫຼມາແຕ່ພຸ້ນ ຄັນຍາມແລ້ງມັນແຫ້ງເນາະ. ອັນນີ້ແຫຼະພີ່ນ້ອງເອີຍເນາະ ມື້ໜ້າຊິມາແວ່ມາຢາມຜູ້ສາວໃໝ່ເດີ. ມື້ນີ້ກໍຄ່ຳແລ້ວ ຈົນຄ່ຳ ທຸກຄົນເອີຍເນາະ. ຖານະເພິ່ນກໍໂສດ ສາມາດຈີບໄດ້ທຸກຄົນເອີຍເນາະ. ຂອບໃຈຫຼາຍທີ່ໃຫ້ການສຳພາດໂອ້ລົມທຸກຄົນເອີຍ. ແມ່ຮ້າງລູກໜຶ່ງເດີ ຜູ້ໃດສົນໃຈເນາະ ໄວ 24 ປີ ນີ້ແຫຼະທຸກຄົນເດີ. ກໍຄືວ່າແລ້ວຕ້ອງລົມໄປກ່ອນ ລະວ່າພີ່ນ້ອງຕັດສິນໃຈຍັງບໍ່ໄດ້ ພໍຮ້ອນ ພໍໜາວ ພໍຄວາມທຸກຄວາມລຳບາກມາໝົດແລ້ວນະ ທຸກສຸກດິບອີ່ສັງກະ ເລີຍຄົບໄປກ່ອນເນາະ. ຄົບໄປກ່ອນເນາະ ຫາຄົນຈິງໃຈເນາະ. ບ້ານນີ້ບໍ່ວ່າຊິເປັນຍາມແລ້ງຍາມຝົນເດ້ທຸກຄົນເອີຍ ມັນຈະສະອາດງາມຕາເນາະ. ມັນເປັນໂນນພູໜ້ອຍໜຶ່ງ ເຮັດໃຫ້ສະດວກສະບາຍໃນການສັນຈອນ. ມັນເພກະເພບໍ່ຫຼາຍ ທາງເຮົາແປງເລັກໆນ້ອຍໆກໍໄດ້ນະ ເນາະທຸກຄົນເນາະ. ບ້ານນີ້ມີພຽງແຕ່ອັນ 50-60 ປາຍຫຼັງຄາທຸກຄົນ ແຕ່ວ່າເປັນບ້ານແບບຈັດສັນນະທຸກຄົນນະ ບ້ານຜູ້ໄທເຂດນີ້ເນາະ. ກໍສະດວກສະບາຍໄປອີກແບບ ທຸກຄົນເນາະ. ຍາມແລງໆ ບັນຍາກາດຈົນຄ່ຳທຸກຄົນເອີຍ. ເມືອງໄຊບົວທອງ ຍິນດີຕ້ອນຮັບທຸກຄົນ ແຕ່ວ່າຄ່ຳແລ້ວເນາະ. ເບິ່ງສະພາບເສັ້ນທາງທຸກຄົນເອີຍ ບໍ່ວ່າແຕ່ຢູ່ບ້ານເລີເມືອງເລີນະ ຊ່ວງນີ້ ເຂົ້າເຂົາເຈົ້ານີ້ຈົນເຫຍົ້າທຸກຄົນເອີຍ ເພາະວ່ານ້ຳຖ້ວມ ນ້ຳຫາມາແຕ່ພູເຂົານະ ລ່ອງພູເຂົາມັນເນາະທຸກຄົນເນາະ. ສຳລັບໝູ່ບ້ານໂພນຄຳນີ້ກະຊິມີພຽງຊ່ຳນີ້ນະ ດຽວມື້ໜ້າເຮົາມາຕິດຕາມຮັບຊົມກັນໃໝ່ເນາະ. ມັນຄ່ຳກ່ອນກໍບໍ່ໄດ້ໄປທົ່ວໝູ່ບ້ານຊ້ຳທຸກຄົນເອີຍເນາະ ບ້ານເລີເມືອງເລີ ບ້ານໃດເມືອງໃດ ຖ້າຢາກໃຫ້ເຮົາໄປທ່ຽວຊົມ ໄປສຳພາດໂອ້ລົມ ກະຄອມເມັນເຂົ້າມາໄດ້ເດີພີ່ນ້ອງ. ຂໍຂອບໃຈທີ່ສະຫຼະເວລາມີຄ່າມາຕິດຕາມຮັບຊົມເນາະ ໝູ່ບ້ານໂພນຄຳ ໝູ່ບ້ານຊາຍແດນ ແຂວງຄຳມ່ວນກັບແຂວງສະຫວັນນະເຂດ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ຄ່ຳແລ້ວ ມື້ໜ້າພົບພໍ້ກັນໃໝ່ ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.